ເມື່ອຂ້ອຍເທຣດຕິດລົບແລ້ວ ທຸກຄົນຢາກຮູ້ບໍ່ວ່າຂ້ອຍຄິດຈັ່ງໃດ? ກະເອີ້ນໄດ້ວ່າຕະຫຼາດເນາະ ຊ່ວງຕົ້ນເດືອນນີ້ຕ້ອງລະມັດລະວັງ, ຄັນວ່າຊ່ວງໃດທີ່ມັນບໍ່ງາມ ແຕ່ເຮົາຍັງເຂົ້າໄປເທຣດ ມີໂອກາດຂາດທຶນ. ຂ້ອຍເອງກະ ໂອ້ໂຫ ສະຖານະການເນາະ ເອີ້ນໄດ້ວ່າຂາດທຶນຄືກັນ ແຕ່ກະ ໂອເຄ ເປັນຈຳນວນທີ່ຍັງຢູ່ໃນແຜນວ່າຊັ້ນຊະ, ກະບໍ່ໄດ້ເຖິງຂັ້ນວ່າຊິເຖິງຂັ້ນພອດແຕກອີ່ຫຍັງບໍ່ເນາະ, ກະອາດຈະພາດເປັນບາງຮອບ ກະຕິດລົບເປັນບາງເທື່ອ. ແຕ່ບັນຫາຫຼັກໆມັນຢູ່ທີ່ຄວາມຄິດເນາະ, ຄວາມຄິດຂອງເຮົາຕອນຕິດລົບຫັ້ນເນາະ. ອັນດັບໜຶ່ງເນາະ ຂ້ອຍຈະບໍ່ຟ້າວທີ່ຈະເອົາຄືນ, ບໍ່ຟ້າວທີ່ຈະຢາກແກ້ແຄ້ນຕະຫຼາດ, ເພາະວ່າຖ້າເຮົາໄປເອົາຄືນບາດດຽວລະ ບອກເລີຍເຮົາມີໂອກາດທີ່ຈະເຈັບໂຕ, ບອກເລີຍວ່າມີໂອກາດທີ່ຈະຕິດລົບຕື່ມວ່າຊັ້ນຊະ ສຳລັບຂ້ອຍເດ້. ຕົວທີສອງມາ ຂ້ອຍກັບໄປເບິ່ງຈຸດຜິດພາດຂອງຕົນເອງ, ກັບໄປເບິ່ງວ່າ ມັນເປັນຫຍັງຄືເສຍ, ຂ້ອຍວິເຄາະຈາກຕົວໃດ, ຂ້ອຍໃຊ້ເທັກນິກໃດ, ກາບມັນເປັນແບບໃດ, ຂ້ອຍຈະໄປເກັບກຳຂໍ້ມູນລາຍລະອຽດເນາະ. ຕົວທີສາມມາ ຂ້ອຍຈະບັນທຶກສະຖິຕິວ່າ ຕົວເອງຕິດລົບເທົ່ານັ້ນເທົ່ານັ້ນ ແລະ ສາເຫດທີ່ຕິດລົບເນາະ ຂ້ອຍກໍໄດ້ບັນທຶກໄປລຽບຮ້ອຍ. ແລະ ໂຕທີສີ່ມາ ຂ້ອຍຫາວິທີແກ້ໄຂ, ຂ້ອຍຊິບໍ່ເຮັດແບບເກົ່າ, ຂ້ອຍຊິບໍ່ເທຣດຮູບແບບເກົ່າໆ ໂຕທີ່ມັນຕິດລົບໄປ, ຂ້ອຍຊິປັບປ່ຽນຫາວິທີແກ້ເນາະ. ແລະ ຄວາມຄິດຂອງຂ້ອຍໂຕສຸດທ້າຍກໍຄື ຄິດວ່າເຖິງໄລຍະຍາວເນາະ ວ່າເລື່ອງການລົງທຶນການເທຣດ. ມື້ນີ້ຂ້ອຍອາດຈະຕິດລົບ, ມື້ອື່ນຂ້ອຍອາດຈະບວກ, ມື້ຮືຂ້ອຍອາດຈະບວກຕໍ່ໄປ. ອີກປີໜຶ່ງ 2 ປີ ຂ້ອຍອາດຈະມີກຳໄລກັບມັນ. ແມ່ນເນາະ ຂ້ອຍເທຣດທຸກມື້, ມັນອາດຈະມີບາງມື້ທີ່ຂ້ອຍລົບ, ແຕ່ໄລຍະຍາວຂ້ອຍຍັງເຊື່ອໝັ້ນວ່າມີໂອກາດທີ່ຈະເຕີບໂຕໄດ້, ເພາະວ່າຂ້ອຍເຊື່ອໝັ້ນວ່າ ຄັນວ່າເຮົາບໍລິຫານຄວາມສ່ຽງດີ ເຮົາມີໂອກາດເນາະ. ເພາະວ່າຂ້ອຍເອງບໍ່ໄດ້ເຖິງຂັ້ນແບບຕິດລົບແບບເອົາໃຫ້ມັນແບບລ້າງພອດບາດດຽວ ບໍ່ແມ່ນເນາະ, ຕິດລົບແບບຫຼັກຮ້ອຍເນາະ 100 200 ກະຖືວ່າໂອເຄ. ເຮົາເອົາຕົ້ນທຶນມາເນາະ ຈາກ 1000 2000 ກະມີໂອກາດທີ່ຈະກັບຄືນມາໄດ້ແລ້ວເນາະ, ເພາະວ່າຂີດຈຳກັດຂອງຂ້ອຍມີເນາະ, ຂ້ອຍວາງແຜນຊັດເຈນເນາະ. ກະແນ່ນອນທຸກຄົນເນາະ ຂ້ອຍເອງກະລົ້ມລຸກຄຸກຄານໃນວົງການນີ້ມາຫຼາຍ. ທຸກມື້ທີ່ເຮົາເທຣດ ແລະ ຜ່ານມາ 3-4 ປີນີ້ ທຸກຄົນຄິດເບິ່ງວ່າມັນຊິບໍ່ລົບແທ້ບໍ່ໃນແຕ່ລະມື້? ມັນກະມີເນາະ, ມັນກະມີເນາະ. ເດືອນໜຶ່ງອາດຈະຕິດລົບໄປ 3-4 ມື້ ຫຼືວ່າ 4-5 ມື້. ເດືອນກ່ອນນັ້ນນີ້ຖືວ່າໂອເຄເລີຍ, ຂ້ອຍເອີ້ນໄດ້ວ່າຮັກສາມາດຕະຖານໄດ້ເນາະ, ພໍມີກຳໄລ ແລ້ວກະຕິດລົບໄປໜ້ອຍເນາະ, ແຕ່ວ່າມື້ທີ່ມີກຳໄລມັນຫຼາຍກວ່າເນາະ, ມື້ທີ່ມີກຳໄລຫຼາຍກວ່າ. ມື້ທີ່ຕິດລົບກະຄືມື້ນີ້ແຫຼະເນາະ, ມື້ນີ້ແຫຼະຕິດລົບໄປ 100 ປາຍເນາະ. ກະເອີ້ນໄດ້ວ່າສາເຫດທີ່ຜິດພາດກະຮູ້ເນາະວ່າມັນເປັນນຳອີ່ຫຍັງເນາະ. ແລະ ຖ້າວ່າທຸກຄົນເນາະທີ່ຕິດລົບຄືກັນເດີເນາະ, ກະລອງຄອມເມັນມາເບິ່ງວ່າຕິດລົບໜ້ອຍຫຼາຍສ່ຳໃດເນາະ ແລະ ເຮົາຊິວາງແຜນແກ້ຈັ່ງໃດ ຄັນວ່າຕິດລົບເທົ່ານີ້ເທົ່ານີ້ເນາະ. ທີ່ຈິງສຳລັບຂ້ອຍມັນຕິດລົບໄປພຽງແຕ່ກຳໄລຂອງທີ່ຜ່ານມາເນາະ, ກະຍັງບໍ່ໄດ້ເດືອດຮ້ອນອີ່ຫຍັງເນາະ. ມັນເປັນພຽງແຕ່ກຳໄລທີ່ສ່ວນໜຶ່ງຊື່ຊັ້ນຊະເນາະ. ປັດຈຸບັນນີ້ເອີ້ນໄດ້ວ່າເອົາກຳໄລຕໍ່ກຳໄລໄປແລ້ວສຳລັບຂ້ອຍ. ສຳລັບຄົນທີ່ເປັນຕົ້ນທຶນແທ້ໆນີ້ ລອງຄອມເມັນມາວ່າທຸກຄົນຕິດລົບເທົ່າໃດເນາະ, ຊິຫາວິທີແກ້ຈັ່ງໃດ, ຊິວາງແຜນແກ້ຈັ່ງໃດເນາະ. ຂ້ອຍຈະຍົກຕົວຢ່າງໃຫ້ເນາະ, ຄັນວ່າຕິດລົບໄປ 300 ເດືອນໜຶ່ງມີ 30 ມື້, ທຸກຄົນເກັບເອົາມື້ລະ 10 ຫຼຽນ 10 10 10 10 ເດືອນໜຶ່ງທຸກຄົນສາມາດແກ້ພອດໄດ້ແລ້ວ. ແຕ່ຢູ່ທີ່ໃຈ, ຢູ່ທີ່ຄວາມຄິດ, ຢ່າໂລບ, ເຮົາຕ້ອງມີວິໄນກັບຕົນເອງ. ຄັນວ່າໄດ້ຊ່ຳນີ້ເນາະ, ເຮົາຕ້ອງຢຸດ, ເຮົາຕ້ອງຫັກຫ້າມໃຈຕົວເອງໄດ້. ລົບຊ່ຳນີ້ເຮົາຕ້ອງຢຸດໃຫ້ໄດ້, ເຮົາຕ້ອງຫັກຫ້າມໃຈຕົວເອງໃຫ້ໄດ້. ໂຕນີ້ມັນສຳຄັນກວ່າ. ບໍ່ວ່າໃຜກະເຄີຍເທຣດຕິດລົບຄືກັນເນາະ, ອັນນີ້ຂ້ອຍໄດ້ເວົ້າຕະຫຼອດເນາະ. ຄົນທີ່ເທຣດແລ້ວບໍ່ເຄີຍຕິດລົບເລີຍນີ້ ໂອ້ ຢາກຫາຍາກຢູ່ໃດ໋. ແຕ່ລະຄົນເຄີຍເທຣດເສຍ ເທຣດຕິດລົບເບິດເນາະ. ອັນເວົ້າເລື່ອງການເທຣດຂາດທຶນນີ້ໄດ໋ເນາະ, ແຕ່ກໍລອງຄອມເມັນມາເບິ່ງທຸກຄົນເນາະ. ໂອເຄທຸກຄົນເນາະ, ເວົ້າເລື່ອງການລົງທຶນ ການເທຣດ ມັນມີຄວາມສ່ຽງທີ່ສູງຫຼາຍ. ຄັນວ່າໃຜທີ່ຢາກສຶກສາທາງດ້ານນີ້ລົງເລິກເນາະ, ກະຂ້ອຍເອງກະມີກຸ່ມມີທີມໃຫ້ເຂົ້າມາຮ່ວມສຶກສານຳ ແບບຟຣີ ບໍ່ໄດ້ເສຍຄ່າໃຊ້ຈ່າຍອີ່ຫຍັງເນາະ. ແຕ່ຢ້ຳເດີ ຂ້ອຍບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ. ຂ້ອຍຮູ້ວ່າມັນມີຄວາມສ່ຽງສູງຫຼາຍ ແລະ ບໍ່ໄດ້ເໝາະກັບທຸກຄົນເນາະ ສຳລັບວົງການນີ້. ກໍພຽງແຕ່ ຄັນວ່າເຈົ້າສົນໃຈເນາະ, ເຈົ້າມັກຮັກ, ເຈົ້າຢາກພັດທະນາທາງດ້ານນີ້, ຂ້ອຍຍິນດີໃຫ້ຄຳແນະນຳ, ຍິນດີແຊປະສົບການໃຫ້ເນາະ. ແຕ່ກໍບໍ່ໄດ້ໝາຍຄວາມວ່າຂ້ອຍຈະແບບພາທຸກຄົນຫາເງິນອີ່ຫຍັງ ບໍ່ແມ່ນເນາະ. ຂ້ອຍພຽງແຕ່ໃຫ້ຄຳແນະນຳຊື່ໆເນາະ, ໃຫ້ຄຳແນະນຳໄດ້, ຄວາມຮູ້ເບື້ອງຕົ້ນເນາະ, ທຸກຢ່າງ ຫຼືວ່າເອົາເງິນເຂົ້າມາລົງທຶນ ມັນຢູ່ທີ່ ເຈົ້າເປັນຄົນຕັດສິນໃຈເອງເນາະ. ຢ້ຳວ່າບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນແຕ່ຢ່າງໃດເດີທຸກຄົນເດີ. ໂອເຄ ກະຢ່າລືມກົດໄລ ກົດແຊ ກົດຕິດຕາມໄວ້ທຸກຄົນເນາະ. ດຽວເຈີກັນໃໝ່ຄລິບຕໍ່ໄປ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນເດີທຸກຄົນເດີ.